ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເນາະ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼອນ. ຫາຍໄປນານເນາະ ຫາຍໄປຫຼາຍວັນ ເພາະວ່າເຮົາບໍ່ໄດ້ລົງຄລິບເລີຍ. ມື້ນີ້ເຮົາມາລົງຄລິບໃໝ່ເນາະ ເລີ່ມໃໝ່ ເລີ່ມໃໝ່ ແບບທໍ້ແດ່ຈັກໜ້ອຍເນາະ ເພາະວ່າບໍ່ມີຜູ້ເບິ່ງ ກໍລົງກໍທໍ້ ກໍໄດ້ແບບຢຸດໄປສັກພັກໜຶ່ງເນາະ ປະມານ 2 ອາທິດ ຫຼື 3 ອາທິດນີ້ແຫຼະ. ມື້ນີ້ເອົາລົງໃໝ່ເນາະ ອັນນີ້ມານຳສະເໜີເມນູແຊບໆ ມາເບິ່ງນີ້ເນາະ. ອັນນີ້ຄືປາໄຫຼເນາະ ເຮົາຊິມາຍ່າງໄຟແບບແຫມໆ ຫອມໆ ເຮົາໃສ່ຕາໄຄກັບອັນກະທຽມ ປຸງດ້ວຍລົດດີ ແລ້ວກະແປ້ງນົວເນາະ ກັບເກືອເນາະ ແຄ່ນັ້ນແຫຼະ ເຮົາປຸງບໍ່ໄດ້ຫຼາຍ ງ່າຍໆ ເນາະ. ນີ້ເຮົາດັງເຕົາໄວ້ຮຽບຮ້ອຍ. ອັນນີ້ຄືປາໄຫຼ ຫຼືວ່າອຽນ ບ້ານເຮົາເອີ້ນອຽນເນາະ. ອັນນີ້ເຮົາຈີ່ຜັກຫອມ ເຮົາຊິຕຳແຈ່ວກິນກັບປີ້ງອຽນເນາະ. ນີ້ຊິຕຳແຈ່ວບັກເລັ່ນ ຊິບັກເລັ່ນຫ້າໜ່ວຍ ແລ້ວກະບັກພິກເນາະ ບັກພິກຊິຫຼາຍແດ່ ເພາະມັນເປັນບັກພິກອັນອ່ອນເນາະ ກໍເລີຍໃສ່ສີສັນມາປະມານຫ້າຫົກໜ່ວຍນີ້ແຫຼະ. ກໍຊິປະມານນີ້ເນາະ. ນີ້ ຕອນນີ້ເຮົາກໍຈີ່ຫອມແດງ ແລ້ວກໍກະທຽມ ເຮົາຈີ່ໄຟແບບໃຫ້ມັນຫອມໆ ນີ້ຈີ່ໄປເລີຍ. ຈີ່ແລ້ວເອົາບັກພິກມາຈີ່ພ້ອມເນາະ ບັກພິກກັບອັນໝາກເລັ່ນເນາະ ເພາະວ່າເຮົາຊິເຮັດແຈ່ວບັກເລັ່ນສົ້ມໆ. ນີ້ ເລີ່ມໄດ້ແລ້ວ. ໄຟນະຕິດແລ້ວ ແຕ່ວ່າມັນບໍ່ຄ່ອຍອັນລຸກເນາະ ເພາະວ່າເຮົາຈີ່ຫອມແດງ ກະທຽມລົງ ກະທຽມໃສ່ເປັນຫົວໃຫຍ່ເລີຍ ຫົວໜຶ່ງ. ນີ້ສຸກຮຽບຮ້ອຍ ຫອມຂະໜາດເລີຍ ຫອມໆ. ດຽວຊິເອົາບັກອັນ ຖ່ານກະມັນບໍ່ເລີ່ມບໍ່ເທີມ ຖ່ານໃຫຍ່ຢູ່ອັນດຽວ ເຫຼືອຖ່ານບໍ່ໃຫຍ່ນະ. ນີ້ ເຮົາຊິເອົາບັກພິກມາຈີ່ກັນ ແບບເຮົາຈີ່ໄປແບບກັບໄຟເລີຍຈັ່ງຊີ້ເນາະ. ສ່ວນບັກເລັ່ນເຮົາຊິເອົາໃສ່ແຕະປີ້ງເນາະ. ນີ້ ລະຫວ່າງລໍນະ ລະຫວ່າງລໍບັກພິກສຸກເນາະ ຮ້ອນແຮງ ເບິ່ງເຫື່ອຍ້ອຍເບິດ. ປາດ ຮ້ອນໜາຂະໜາດເດີ. ນີ້ເຝົ້າເຕົາເນາະ ຮ້ອນ ບໍ່ເປັນຕາເອົາເລີຍເຮົາ ຮ້ອນແຮງໂພດ. ບັກພິກເນາະ ເພາະວ່າເຫື່ອແຕກຄືໄຫຼຢູ່ຕອນນີ້ ເພື່ອຄວາມແຊບ ອົດເອົາ ຮ້ອນແຮງ. ເປີດພັດລົມບໍ່ໄດ້ນະ ມັນເປົ່າເຕົາ ດຽວໄຟມັນຊິລຸກ. ຮ້ອນ ຕອນນີ້ຮ້ອນ ຮ້ອນໂພດໂພ. ນີ້ໝາກພິກເຮົາເລີ່ມສຸກແລ້ວ ມັນເດືອດໆ ຖືກໄຟມັນພົດ ປອດໆໆ. ນີ້ ເຮົາກໍພິກໄປພິກມາຈົນກວ່າມັນຊິໄໝ້ແບບ ກິນແບບບໍ່ໄດ້ໄໝ້ແຮງນະ ຈົນກວ່າມັນຊິສຸກຫັ້ນແຫຼະ. ນີ້ ມັນສຸກແລ້ວ ເຮົາກໍຊິໄປຈີ່ ເອີຍ ຊິໄປຈີ່ແລ້ວ ສຸກແລ້ວຍັງຊິຈີ່ເນາະ ເອົາໄປຕຳແຈ່ວເນາະທຸກຄົນ. ຕຳແຈ່ວບັກເລັ່ນ ແບບແຈ່ວປາແດກຫອມໆ. ເສຍດາຍແຕ່ບໍ່ມີປາແດກຕ່ອນເນາະ ໃສ່ແຕ່ປາແດກປຸງ. ມີປາແດກຕ່ອນນີ້ ໂອ້ ສຸດຍອດເລີຍ ເຮັດແຈ່ວ. ນີ້ ນີ້ໝາກເລັ່ນເຮົາກໍຈີ່ແລ້ວເນາະ ເຮົາກໍມາຈີ່ຕົ້ນຫອມພ້ອມ. ນີ້ເອົາມາເຜົາໄຟຫອມໆ. ໝາກເລັ່ນເຮົາສຸກແລ້ວ ເອົາອອກພັກໃຫ້ເຢັນກ່ອນ ຈະໄປລອກເປືອກມັນອອກ. ຈີ່ຕົ້ນຫອມຕໍ່ເນາະ ຕົ້ນຫອມບົວ. ນີ້ ຕອນນີ້ໄຟຮ້ອນແຮງ. ຮ້ອນຄືຝົນຊິຕົກນີ້ແຫຼະ. ໂອ້ຍ ເອົາແຮງຕອນນີ້ ເຫື່ອອາບເຫື່ອໄຫຼ. ນີ້ທຸກຄົນ ທີ່ຍ່າງມາຮຽບຮ້ອຍເນາະ ຕົ້ນຫອມ ໝາກພິກ ແລ້ວກໍກະທຽມ ຫອມແດງ ແລ້ວກໍໝາກເລັ່ນເນາະ. ເຮົາຍ່າງມາຮຽບຮ້ອຍແລ້ວ ເຮົາກໍຊິມາຕຳບັດນີ້. ນີ້ ຕຳແຈ່ວປາແດກແຊບໆ ແຈ່ວປາແດກ ຫຼື ແຈ່ວບັກເລັ່ນກໍໄດ້ເນາະ. ເອົາມາໃສ່ຄົກກ່ອນ ນີ້ ດຽວເຮົາມາທຳການເອົາລົງຄົກກ່ອນນະ. ເອົາລົງໝາກພິກກັບອັນ ໝາກເລັ່ນ ຢ່າພາເອົາລົງເນາະ ມັນເປັນນ້ຳ ດຽວມັນບໍ່ແຫຼກໝາກພິກ. ເອົາລົງຢ່າງທີ່ເຮົາຕຳມັນແຫຼກໆ ກ່ອນ. ຕອນນີ້ເຮົາຍ່າງປາໄຫຼແບບແຕກປຸກປັກປຸກປັກ ຫອມເລີຍ. ຕອນນີ້ຫອມແຮງ. ນີ້ມາເບິ່ງປາໄຫຼເຮົາ ໂອ້ຍ ຂໍອະໄພນຳຫຼາຍ ກ້ອງກໍໄດ້ ຕາໜ່າຍໂພດ ຂາກ້ອງງອງແງງ. ດຽວກໍຫັກລົງອີກ. ນີ້ເນາະ ປາໄຫຼເຮົາໜ້າກິນມາກ ຫອມແບບຫອມແຮງ. ນີ້ ຫອມອີ່ຫຼີ. ເຄື່ອງປຸງຂອງເຮົາກໍງ່າຍເນາະ ໃສ່ແຕ່ສາມຢ່າງ ເກືອ ແປ້ງນົວ ແລ້ວກະນ້ຳປາແດກເທົ່ານັ້ນແຫຼະ ຈົບ. ໃສ່ເກືອໄປຮຽບຮ້ອຍ ຕາມດ້ວຍຜົງນົວ ໃສ່ລົງໄປ ສອງບ່ວງພູນໆ ເລີຍ ແຊບຫຼາຍ. ຕຳກ່ອນເນາະ. ເຮົາໄປລ້າງມືມາ ແສບມືຂະໜາດ ມັນຖືກບັກພິກ ອອກຮ້ອນມືຫູດໆ ຢູ່ເດ້ ໄປລ້າງມືກ່ອນ. ຄ່ອຍມາຕຳ ມືກໍເລີຍປຽກເດີທຸກຄົນເດີ. ຕອນນີ້ປາໄຫຼກໍຍ່ອຍປຸະປະປຸະປະຢູ່ ເພາະວ່າມັນນັ້ນ ຢົດລົງໃສ່ເຕົາມັນນະ ຄວັນອຸດຄວັນກຸ້ມ ຮ້ອນແຮງ. ຝົນຊິຕົກແລ້ວທຸກຄົນ ມືດຕື້ໆ ມາ. ນີ້ ແຈ່ວຂອງເຮົາກະ ວ່າເຮົາຕຳຫຼາຍເນາະ ເຮົາກໍເລີຍໃສ່ແປ້ງນົວຫຼາຍຈັກໜ້ອຍ ຢ່າດຣາມາກັນເດີ ແລ້ວແຕ່ຄົນມັກເນາະ ມັກຫຼາຍໃສ່ຫຼາຍ ມັກແຊບໜ້ອຍກໍໃສ່ໜ້ອຍເດີທຸກຄົນ. ນີ້ ຄັນມັນບໍ່ສົ້ມ ເຮົາກໍສາມາດເອົາອັນບັກນາວມາບີບໃສ່ເພີ່ມໄດ້ເນາະ ເພາະວ່າສົ້ມແຈ່ວຂອງເຮົາ ແຈ່ວບັກເລັ່ນ ຊິອອກສົ້ມໆ ຈັກໜ້ອຍເນາະ ເພາະວ່າບັກເລັ່ນເຮົາໜ່ວຍນ້ອຍ ເຮົາໃສ່ບໍ່ຫຼາຍໆ ໃສ່ແຕ່ຫ້າໜ່ວຍ. ຄັນທຸກຄົນວ່າຢາກໄດ້ແບບຄວາມສົ້ມຂອງບັກເລັ່ນ ກໍໃສ່ບັກເລັ່ນໄດ້ຫຼາຍ ແຕ່ຂ້ອຍກໍບໍ່ມັກສົ້ມປານໃດ ຂ້ອຍເລີຍໃສ່ແບບພໍປະມານຫ້າໜ່ວຍນ້ອຍເນາະ. ນີ້ບັກພິກເຮົາແຫຼກແລ້ວເນາະ ເຮົາກໍຊິເອົາໝາກເລັ່ນລົງໄປເນາະ ໝາກເລັ່ນຍ່າງ ບໍ່ຕ້ອງຕຳແຮງເນາະ ເພາະໝາກເລັ່ນເປັນນ້ຳ ດຽວຈະດຽກຂຶ້ນໜ້າຂຶ້ນຕາ. ນີ້ ໃສ່ບັກເລັ່ນແລ້ວຫອມໆ. ສູດນີ້ຂ້ອຍຕຳກິນປະຈຳເນາະ ແຊບ ຕຳຍາມໃດກໍແຊບ. ນີ້ ຕຳແລ້ວກໍເຮົາໃສ່ນ້ຳປາແດກ ນ້ຳປາແດກລົງໄປ. ໜຶ່ງຊ້ອນ ໃສ່ນ້ຳປາແດກສອງບ່ວງພໍເນາະ ເພາະວ່າໃສ່ຫຼາຍມັນຊິເຄັມ. ໜ້າກິນແຮງ ຈ້ຳເຂົ້າໜຽວຮ້ອນໆ ກິນກັບຍ່າງປາໄຫຼແຫມໆ ຫອມໆ ແຊບ. ເຕີມນ້ຳຕານໄດ້ເນາະ ເພາະວ່າເພີ່ມຄວາມກົມກ່ອມກັນຈັກໜ້ອຍເນາະ ເພາະວ່າມັນຊິເຜັດແປ້ນແລ່ນ. ໃສ່ນ້ຳຕານໄປໜ້ອຍໜຶ່ງ ນີ້ ບໍ່ໄດ້ໃສ່ຫຼາຍ. ເຄື່ອງປຸງເຮົາກໍງ່າຍໆ ຊີ້ແຫຼະ. ແລ້ວແລ້ວເນາະ ແຈ່ວເຮົາ ດຽວຕັກໃສ່ຖ້ວຍກ່ອນ. ນີ້ປາໄຫຼເຮົາສຸກແລ້ວເນາະ ຫອມໆ ສຸກຮຽບຮ້ອຍ. ປຶບໆໆ ແຈ່ວເຮົາກໍແລ້ວແລ້ວ ນີ້ ໜ້າຕາແຈ່ວ ອັນນີ້ຄືແຈ່ວມັນນະ ໜ້າກິນສຸດໆ. ອັນທີ່ດຳໆນີ້ເພາະວ່າບໍ່ມີຫຍັງດອກ ເພາະວ່າເຮົາຈີ່ບັກພິກໄຟໄໝ້ເນາະ ກໍເລີຍເປືອກບັກພິກມັນໄໝ້ ອອກດຳໆແດ່ ແຕ່ວ່າແຊບແທ້ແນ່ນອນ. ນີ້ປີ້ງປາໄຫຼເຮົາສຸກແລ້ວ ນີ້ໜ້າກິນບໍ່ທຸກຄົນ? ອອກສີເຫຼືອງອຳແຕ້ມ ອຳແຕ້ມ ສວຍງາມ. ນີ້ແຈ່ວຂອງເຮົາ ເຜົາບັກເຂືອພວງ ກິນກັບແຊບ ບັກເຂືອ ຫອມ ສຸກແລ້ວ ມັນແຫ້ງໄງ ພໍດີແຫຼະ ສ່ຳນີ້ແຫ້ງຫຼາຍກໍບໍ່ໄດ້ແຊບ ໜ້າກິນ ເດີ ກິນເຂົ້າກິນນ້ຳນຳກັນທຸກຄົນ ນີ້ໜ້າຕາ ຄລິບນີ້ກໍຂໍລາພາຈາກໄປພຽງເທົ່ານີ້ເນາະ ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ ໄປແລ້ວ ສະບາຍດີ ລືມໆ ດຽວຊິມໃຫ້ເບິ່ງ ນີ້ ເອົາເຂົ້າໜຽວມາ ຕ້ວຍແຈ່ວ ເອັຟຊີ ແລ້ວກໍຊິ ນີ້ປາໄຫຼຂອງເຮົາ ນີ້ເຮົາຊິຊິມເບິ່ງ ຄັ້ງແລກເດ້ນີ້ ຍ່າງປາໄຫຼກິນ ມັນຮ້ອນທຸກຄົນ ຊິມແຈ່ວໄວ້ກ່ອນເນາະ ມັນຮ້ອນ ຫອມ ແຊບ ແຊບ.